ຮິມຝັ່ງແມ່ນ້ຳໃນທີ່ບໍ່ໄກຈາກພະນະຄອນ ໄດ້ທັດສະນະກ້ອນຫີນພື້ນຊາຍນັ້ນ ລຽບລາຍຂາວບໍລິສຸດເໝືອນດັ່ງແກ້ວ ເປັນທີ່ພໍໃຈຍິ່ງນັກໜາ ຈຶ່ງໄດ້ສະເດັດລົງຈາກພະລາຊະຍານ ພ້ອມດ້ວຍເສນາອາມາດບໍລິພານທັງຫຼາຍ ດຳເນີນໄປຫາຫາດຊາຍ. ຂະນະນັ້ນພະອົງຊົງລຳເພິງວ່າ ຊາຍນີ້ຂາວສະອາດດີນັກໜາ ຄວນທີ່ເຮົາຈະກໍ່ບາລຸກະເຈດີ ບູຊາພະລັດຕະນະໄຕຄົງປະເສີດກວ່າການເດີນດິນເປົ່າໆ. ເມື່ອຊົງພະລາຊະດຳລິແບບນີ້ ພະອົງຮີບລົງມືກໍ່ທັນທີ. ໝູ່ພະລາຊະເທວີ ແລະ ເສນາອາມາດກໍຄອຍຕາມພະອັດທະຍາໄສ ພາກັນກໍ່ບາລຸກະເຈດີຊາຍທຸກຖ້ວນໜ້າ ພາກັນດ້ວຍຄວາມຜາສຸກ ລື່ນເລີງບັນເທີງໃຈ. ເມື່ອທຳສຳເລັດທຸກຢ່າງແລ້ວ ຂະນານັບດູພະເຈດີຊາຍໄດ້ເຖິງ 8000 ອົງ ບໍລົມກະສັດຊົງໂສມະນັດຍິ່ງນັກໜາ. ພະເຈົ້າລາຊະບໍລິພານສະເດັດກັບມາສູ່ບຸບພາລາມມະຫາວິຫານ ຖວາຍອະພິວາດແລ້ວປະທັບນັ່ງ ສ່ວນຂ້າງໜຶ່ງກາບທູນເລື່ອງກໍ່ເຈດີຊາຍ ຈຶ່ງໂປດປະທານພະສັດທຳມະເທດສະໜາວ່າ ມະຫາລາຊາກອນ ດູລາມະຫາບໍພິດພະລາຊະສົມພານ ນໍລາຍິງຊາຍເຮົາໄດ້ມີສັດທາເຫຼື້ອມໃສ ອຸດສາຫະກໍ່ສ້າງບາລຸກະເຈດີຊາຍ ໃຫຍ່ກໍດີ ນ້ອຍກໍດີ ສູງກໍດີ ຕ່ຳກໍດີ ມີຈຳນວນມາກມາຍເຖິງ 84000 ດັ່ງມະຫາບໍພິດກະທຳໃນວັນນີ້ກໍດີ ຫຼືນ້ອຍກວ່ານີ້ພຽງແຕ່ອົງດຽວກໍດີ ດ້ວຍສັດທາອັນກ້າແຂງ ຄວາມປີຕິໂສມະນັດເປັນກຳລັງ ນໍລາຊາຍຍິງເຫຼົ່ານັ້ນ ຈະບໍ່ໄປສູ່ອະບາຍະພູມຕະຫຼອດຮ້ອຍຊາດ ຖ້າເກີດຢູ່ໃນມະນຸດໂລກ ກໍຈະມັ່ງຄັ່ງດ້ວຍສະບໍລິວານເປັນອັນມີຕັງ. ເດີ 3 ບາດເດີ. ສາທຸ. ກໍຖືວ່າຟັງທີ່ອານິສົງຂອງການກໍ່ເຈດີຊາຍເນາະ ຜູ້ໃດໄດ້ກໍ່ເຈດີຊາຍຕາມຄວາມປາດຖະໜາ ຄືໃນບົດເທດມັນຈົນໄດ້ກາຍເປັນພະພຸດທະເຈົ້າ ແຕ່ເມື່ອໄດ້ຟັງເທດອາຈານກໍຄືເຫັນມີໃນທຳມະໄລ ໄດ້ອອກມາຟັງເທດຍາມບຸນພະເວດນະ ຄັນຜູ້ໃດຕັ້ງໃຈກໍຊິຈື່ໄດ້ ຫຼືວ່າໄດ້ຟັງເນາະ ຟັງ ບາງຄົນຟັງບໍ່ຕັ້ງໃຈຈື່ບໍ່ໄດ້ເດ້ ໃນໜັງສືມາໄລໝື່ນມາໄລແສນ ເຮົາເທດກ່ອນມື້ບຸນພະເວດເດ້ ໃນຫັ້ນກໍມີກ່ຽວກັບການອານິສົງການສ້າງພະເຈດີໄຊເດ້ ມັນມີຕອນໜຶ່ງອາຈານຈື່ໄດ້ເນາະ ຫຼັງຈາກທີ່ພະມາໄລນີ້ໄລ່ລ້ອມບົວນຳຊາຍທຸກກະຕະແປດລ້ອມ ແມ່ນແຕ່ວ່າເອົາໄປໄຫວ້ພະເກດແກ້ວຈຸນລະມະນີຢູ່ເທິງສະຫວັນ ເທິງສະຫວັນ ມື້ນັ້ນກໍພໍດີເປັນວັນສິນແປດພໍດີ 8 ຄ່ຳ ເພາະວ່າໃນພະເກດແກ້ວຈຸນລະມະນີຫັ້ນ ທຸກໆວັນສິນ 8 ຄ່ຳນີ້ຊິມີເທວະບຸດມາໄຫວ້ ພໍດີມື້ນັ້ນພະມາໄລກໍໄດ້ດອກບົວນຳຊາຍທຸກກະຕະຂຶ້ນໄປໄຫວ້ພະເກດແກ້ວຈຸນລະມະນີ ໄປໄຫວ້ ກໍໄປນັ່ງຢູ່ ກໍພໍດີມື້ນັ້ນກໍເຫັນເທວະບຸດເທວະດາມາບູຊາພະເກດແກ້ວຈຸນລະມະນີນະ ເຫັນ ມາເປັນກຸ່ມ ເປັນກຸ່ມ ເປັນກຸ່ມ ເປັນພວກ ເປັນພວກ ເທວະລາດກໍມີພວກໃຜພວກມັນໄດ໋. ໝາຍຄວາມວ່າມີຫົວໜ້າ ແລ້ວກໍມີບໍລິວານ ເຮົາກໍເຄີຍເຫັນຕົວະ ມີບໍລິວານເທົ່ານັ້ນພັນເທົ່ານີ້ໝື່ນຫັ້ນນະ. ອັນໃນມື້ນັ້ນຄືກັນ ກໍມີເທວະລາດ ເທວະບຸດມາຫຼາຍຈຳພວກ ມີຈຳພວກໜຶ່ງ ຈຳພວກສຸດທ້າຍ ມີເທວະບຸດພ້ອມດ້ວຍບໍລິວານມາ 100,000. ພະມະໄລກໍໄດ້ຖາມພະຍາອິນວ່າ ເຂົາເຈົ້າເຮັດບຸນຫຍັງມາ ຄືໄດ້ບໍລິວານຫຼາຍແທ້ ໄດ້ 100,000? ເພາະເທວະບຸດແຕ່ລະອົງມີນັບຕັ້ງແຕ່ 100 200 1,000 ຂຶ້ນໄປ 500 ນະ. ບາດເທວະລາດກຸ່ມ ເທວະບຸດກຸ່ມສຸດທ້າຍມີບໍລິວານ 100,000. ພະມະໄລກໍເລີຍຖາມພະຍາອິນວ່າ ເທວະບຸດກຸ່ມນີ້ເຂົາເຮັດບຸນຫຍັງໄວ້ຕອນຍັງເປັນມະນຸດ ຈຶ່ງໄດ້ມີບໍລິວານຫຼາຍແທ້? ພະຍາອິນກໍເລີຍຕອບວ່າ ເທວະບຸດອົງນີ້ຫັ້ນ ຕອນຍັງເປັນມະນຸດຢູ່ຫັ້ນ ເກີດເປັນຊາຍທຸກຍາກອະນາຖາ ໄປກ່ຽວຫຍ້າຂາຍ ກ່ຽວຫຍ້າຂາຍ ກະພໍດີໄປເຫັນຫາດຊາຍ ຫາດຊາຍ ກະໄດ້ນ້ອມເອົາຄຸນພະລັດຕະນະໄຕ ໄປຕົບພະທາດຊາຍ ເພື່ອບູຊາຄຸນພະລັດຕະນະໄຕ. ອານິສົງຂອງລາວໄດ້ກໍ່ເຈດີຊາຍ ບູຊາພະລັດຕະນະໄຕນະ ລາວກໍເລີຍໄປເກີດເປັນເທວະບຸດ ໄດ້ມີບໍລິວານ 100,000. ແມ່ອອກເທຍດິນຊາຍມານີ້ບໍ່ໄດ້ດອກ 100,000 ນີ້. ຍ້ອນຫຍັງ? ຍ້ອນບໍ່ໄດ້ຕົບ ມີແຕ່ຄູບາຕົບ ໄດ້ຜູ້ລະ 50,000 ແມ່ອອກ. ເອົ້າ ຄັນເອົາມາເອງ ຕົບເອງ ແມ່ນຢູ່. ຊິບໍ່ໃຫ້ຄູບານີ້ບໍ? ຄູບາຈົວນັ່ງຢູ່ມື້ນີ້ເລີຍນີ້ ເຮັດຕາກແດດສອງສາມມື້ ໂອ້ຍ ປັນກັນແທ້ເນາະ. ກໍປັນກັນຫັ້ນແຫຼະ. ອັນນະ ຄັນໄປອອກມາຕົບເອງແມ່ນຢູ່ ມາກໍບາງຄົນນັ້ນບໍ່ເຫັນຕົບຊ້ຳ. ອັນນີ້ຄືອານິສົງ ອານິສົງວ່າ ຄືຕົວຄູບາເພິ່ນເທດເນາະ ອັນອາຈານກໍແຖມໃຫ້ໜ້ອຍໜຶ່ງ ໃນອາຈານຈື່ໄດ້ໃນໜັງສືມາໄລໝື່ນ ໜັງສືມາໄລໝື່ນ ມາໄລແສນ ເທວະລາດແຕ່ລະກຸ່ມໄປ. ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະ ປັດຈະໂຍ ອະນຸດຕະລັງ ຕັງໂລກັດສາຕິ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິດຊາຈາລະນະສຳປັນໂນ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພະຄະວາຕິ ສາທຸ ພໍດີສາມຮອບພໍດີເນາະ. ອ້າວ ສາທຸ ຂໍໃຫ້ເປັນບຸນເປັນກຸສົນເດີ ໄດ້ທຳການບູຊາພະລັດຕະນະໄຕ ຂໍໃຫ້ບຸນຄ້ຳບຸນຊູ ຢູ່ດີມີແຮງ ເປັນບຸນເປັນກຸສົນ.